ແລ້ວ. ປາດ ບໍ່ຕ່ຳກວ່າ 10 ໂລ ຄັນວ່າໂພດ. ນາສາວລອຍນ້ຳຫຼາຍຂະໜາດພີ່ນ້ອງບັດນີ້ ເຫຼືອກິນເຫຼືອໃຊ້ແລ້ວ. ອ້າວ ຄືບໍ່ຫວ່ານ? ຜູ້ໃດຫວ່ານ? ຕ້ອງມີຜູ້ຫວ່ານຕ່າງຫາກບໍ່? ຜູ້ຫວ່ານຍັງໄປກິນດອງຢູ່ ບໍ່ຍາກດອກ ນ້ຳຫຼາຍ. ໄຮ່ຕົ້ນສອງໄຮ່ນັ້ນເດ ບໍ່ໄດ້ຫວ່ານບໍ່? ຮະ ກິນເຂົ້າເຊົ້າພີ່ນ້ອງ ກ່ອນໄປເຮັດວຽກ. ສະບາຍດີທຸກຄົນ. ມາຕໍ່ຄລິບທີສອງ ອອກມາໄຮ່ມານາ ໄປປາດງານແທ້ເດີມື້ນີ້ ບໍ່ໄດ້ອັນຫວ່ານກ້າຊ້ຳພີ່ນ້ອງ. ໄດ້ຍິນສຽງລົດໄຖສະໜັ່ນຢູ່ ຄຳນ້ອຍຫວ່ານກ້າ ບໍ່ຍາກ ແລ້ວກໍຕົກກ້າຄືກັນ. ມາ ມັນມີງານໃຫຍ່ກວ່າຫັ້ນອີກ ກໍຄືຄັນແທນາຂາດ ບ້ານເຮົາກໍວ່າຂາດລົມເສືອ ຂາດລົມຫົວ. ຫຼາຍຄົນຄັນແທນາຂາດ ເພາະວ່າມັນແດດເຫິງແລ້ວ ມັນຝົນຕົກບາດດຽວ. ງານໜັກແຕ່ຫົວປີພີ່ນ້ອງ ປັ່ນຄັນແທນາໃຫຍ່ຂາດ ຂາດກະບໍ່ໃຫຍ່ປານໃດດອກ ເອົາຄວາຍແລ່ນຜ່ານລົມ ລົມຄວາຍໂຕໜຶ່ງ. ຜູ້ເຖົ້າເຂົາມັກເວົ້າວ່າຂາດລົມຄວາຍ. ພໍແລ່ນບໍ່ໄດ້. ພີ່ລົງຫ້ວຍ ພີ່ກີ້ມັນນ້ຳໃສກວ່າພີ່ມາ ນີ້ ນ້ຳໃສໆ ນ້ຳໄຫຼເດ້ກີ້. ຢູ່ຂຶ້ນຄັນໜອງ. ພໍ້ຄົນປ່ານັ່ງຫຼິ້ນນ້ຳນີ້. ປາດໂທ້ ບໍ່ແມ່ນນ້ອຍໆ. ເບິ່ງກ່ອນ ລາວງົມອີ່ຫຍັງ ງົມຕັ້ງແຕ່ຕາເວັນທັນໄດ້ແດດ. ໝາກຫອຍບໍ່? ໝາກຫອຍບໍ່ ຫຼືອີ່ຫຍັງ? ໝາກຫອຍອີ່ຫຍັງ? ຫອຍໂຂ່ງ. ໝາກຫອຍອັນນີ້ແຊບເດ້. ໝາກຫອຍອັນປາກກວ້າງ ຫອຍໂງງ. ຢູ່ກະຕ່າຫຼາຍບໍ່? ໃຫ້ເບິ່ງ. ປາດ ບໍ່ຕ່ຳກວ່າ 10 ໂລ ຄັນວ່າໂພດ ປະມານ 3 ໂລ 4 ໂລເນາະ. ຈະຄືຫາເຫັດເຜາະນີ້ ຫຼາຍແຮງອີ່ຫຼີ. ໂອ້ຍ ພີ່ນ້ອງເອີຍ ລາວໃສ່ໂຕ່ງໄວ້ເບິ່ງແດ່ ກະປູນະຈົນເຕັມໂຕ່ງ. ປາຫຼາຍເວີຍ ແຖວນີ້ກະ ເຊົ້າຕົກດຽວນີ້ເຮົາໄລ່ບໍ່ທັນ. ປາຄໍໃຫຍ່ບໍ່? ໂອ້ຍ ໝາກະເຫົ່າ ໝາເພິ່ນກະແພງເຈົ້າຂອງແທ້ໆ. ຖືກ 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 ໂອ້ ກັດຂາດບໍ່ໄດ້ວ່າຈັກ. ໄດ້ບໍ່? ເປັນຫຍັງມັນຄືເຫົ່າອະ? ໜ້າກໍບໍ່ໄດ້ຄືໂຈນ ໂຈນຄືເຮົາຊື່ໆ. ເສະ ຫຍັງ? ປາ ໃສ່ໂຕ່ງຍາມນີ້ ຖືກຫຍັງແລ້ວລະ ກະດອດ. ອີ່ຫຍັງວະ ຖືກວະ? ໃສ່ມາເທິງບໍ່ໄດ້ນີ້ ໃສ່ຫຼາຍມື້ແລ້ວ. ຄືຢູ່ປາ ກົບ. ໂອ້ ປາ ປາສຽງ ປານີ້ ນີ້ ຂ້າງນີ້ ຂາວໆ ນີ້ ນີ້ ປາ ເທິງໆນັ້ນ ຕົວຂາວໆນັ້ນ ນີ້ນະ ປາລົດ. ງູ ງູຫຍັງ? ງູຕາແຫ. ສີຂາວໃດ? ແຕ່ແມ່ນຕິງູ. ລາວໄດ້ໝາກຫອຍບັກຫຼາຍເດ້ສຽງ. ໃຊ່ ແກ່ນ ລາວໄດ້ເຕັມກະຕ່າ ຕາໃຫຍ່. ອໍ ງູ ປາກະຖືກ ງູກະຖືກ ກົບກະຖືກ. ມີລົດຢູ່ສອງຄັນພີ່ນ້ອງ ຂາດແຕ່ຄົນຂັບ. ເທນ້ຳໃສ່ມັນແຈບບໍ່? ນວມ ເຮັດແບບໝັ້ນໃຈພີ່ນ້ອງ ຄັນຂາດອີກກັນ ເລີ່ມຕົ້ນໃໝ່ອີກ. າະວ່ານ້ຳນີ້ມັນພັດໄປໄດ້ທຸກຢ່າງ ກົກໄມ້ເຮືອນຊານຍັງພັດໄດ້ ເບິ່ງ ພາສາສ່ຳຂີ້ດິນ ມັນເອົາໄປເບິດເລີຍ ໄປນຳຫ້ວຍ ຕົກຕະກອນເປັນເມັດຊາຍເບິດ. ນວດຂີ້ຕົມນີ້ ເອົາກະເປົາໃສ່ ຮະ? ເອົານັ້ນແຫຼະ ເອົາກະເປົາ ເອົາກະເປົາໃສ່ແລ້ວມັນຂາດໄວບໍ່? ໂຄ້ງ ແບບວ່າມັນດິນມັນບໍ່ຕິດກັນເນາະ ມັນຄາອັນນະ ກະສອບເດ້ພີ່ນ້ອງ ເຂົາເຈົ້າ ເຈົ້າຂອງນາເກົ່າເຂົາເຈົ້າເອົາກະສອບປ້ານ ແລ້ວບັດທີນີ້ແຫຼະ ຂີ້ດິນມັນບໍ່ອັນປະສານກັນ ມັນຄາກະສອບ ມັນເປັນຊ່ອງວ່າງລະຫວ່າງກະສອບກັບດິນ ກັບດິນໃນກະສອບແຕ່ລະກະສອບນະ ກໍເລີຍເຮັດໃຫ້ນ້ຳຊຶມໄປໄດ້ ເກີດຮູນ້ຳຮົ່ວ ແລ້ວກໍສິ່ງທີ່ຕາມມາກໍຄືຄັນແທຂາດເນາະ. ເທິງໄປເທິງມາກໍຊິແລ້ວ ເປັນຄືກັນເລີຍພີ່ນ້ອງ ພຽງກັນເລີຍ. ແຕ່ງໜ້າຄັນກ່ອນ ເອົາຫຍ້າມາໃສ່ ມັນຍາມແລ້ງມັນກໍໄປເບິດຄືເກົ່າ ເພາະວ່າຂີ້ດິນມັນບໍ່ອຸ້ມນ້ຳ ຈັກມັນຂີ້ດິນແນວໃດ ແບບມັນຫຼອນແລ້ວນະ ຄັນໄປຍາມແລ້ງມາແລ້ວ ຊິຫຍ້າຫຼາຍສ່ຳໃດກໍນີ້ ງົວຄວາຍທ່ຽວນີ້ກໍແມ່ນ ຢຽບໜ້າທາງມາເລີຍ ມັນເຮັດໃຫ້ຫຍ້ານີ້ຕາຍໄປເບິດເລີຍ. ອ້າຍລາວມາຍົກສູກຊ່ອຍ ແຕ່ກີ້ກໍຕອນເປັນນາເຈົ້າຂອງເກົ່າເຂົາ ລາວກໍມາປ້ານຊ່ອຍເຂົາຕະຫຼອດ ມາເຮົາຊື້ກໍຍັງບໍ່ມ່ອມລາວມາປ້ານຊ່ອຍຢູ່ ເຮັດໃດກໍບໍ່ວິດ. ດີແລ້ວ ແຕ່ວ່າຕັ້ງແຕ່ເປັນນາຕົ້ນກໍໄດ້ມາປ້ານຊ່ອຍແມ່ນບໍ່? ເຫັນຢູ່ຕອນເຮົາຍັງນ້ອຍພຸ້ນ ບັດນີ້ກໍຍັງໄດ້ມາຊ່ອຍຄືເກົ່າ. ເຮົາລືມໄປໄດ໋. ຮະ? ເປັນນາຕົ້ນລືມແລ້ວ. ໂອ້ຍ ປ້ານຕະຫຼອດ ປ້ານຢູ່ຄູ່ປີ ເຫັນຖືກະສອບໃຜກະສອບມັນຢູ່. ໃກ້ຊິແລ້ວແລ້ວພີ່ນ້ອງ. ເກັບຫອຍນະ ລອຍໄປໄໝ? ເຮັດ ທາງພຸ້ນນະ ຜູ້ສາວງົມຫອຍ ແມ່ໄປງົມຫອຍຊ່ອຍຜູ້ສາວ. ໄປແມ່ງົມຫອຍຊ່ອຍຜູ້ສາວ. ບໍ່. ເປັນຫຍັງ? ບໍ່ຢາກງົມ. ຫົວຢ່າງດຽວທາງນີ້ນະ. ບໍ່ໄປ ບໍ່ໄປນຳຜູ້ສາວດອກ ຢ້ານ. ຢ້ານບໍ່? ຢ້ານຜູ້ສາວຜູ້ສອງ ຜູ້ບ່າວຜູ້ໜຶ່ງເນາະ ກ້າໄປ. ຜູ້ບ່າວໄປກັບຜູ້ສາວບໍ່ແມ່ນແນວ. ຜູ້ບ່າວໄປກັບຜູ້ສາວບໍ່ແມ່ນແນວ. ບໍ່ແມ່ນແນວ. ຮັກນວນສະຫງວນໂຕຂະໜາດອ້າຍລາວ. ກິນອັນໄດ້ຢູ່ບໍ່ ໝາກຫອຍນັ້ນ ບໍ່ໄດ້ເກັບຈັກເທື່ອບໍ່? ບໍ່ ບໍ່ໄດ້ເກັບ. ໄດ້ຢູ່ປາມື້ຄືນນີ້. ເຫັນຫາບໍ່ໄດ້. ເຫັນຫາບໍ່ໄດ້. ບໍ່ຢາກຈັບປາສອງມືເນາະ ຈັບມືດຽວກໍເລີຍເອົາບໍ່ຢູ່. ບໍ່ ຢອກລາວ ເຈົ້າຊິໄດ້ຫຼາຍຢູ່ໄປຈັກສອງຄົນນະ ກົ້ມເງີຍກົ້ມເງີຍຢູ່. ດຽວມາຕັກຄັນໃສ່ລົດຄັນນີ້ເລີຍ ໄປພ້ອມກັນເລີຍກໍໄດ້. ສາວລອຍກັບສາວແປພີ່ນ້ອງເອີຍ ໄປເກັບໝາກຫອຍໂງງ ໝາກຫອຍໂຄ້ງ ມັນຂຶ້ນມາຕະຫຼອດໝາກຫອຍນະ. ເຂົາເຈົ້າວ່າມັນດອນຂຶ້ນ ອີ່ແມ່ດອກວ່າມັນດອນຂຶ້ນ ເພາະວ່າມັນພັງ ມັນເຂົ້າເບົ້າເນາະ. ຝົນຕົກມາແລ້ວມັນກໍມີນ້ຳມີຫຍັງ ແລ້ວມັນກໍອອກມາແຕ່ເບົ້າມັນ ມັນກໍຍົນອອກ ມັນກໍຍົນອອກ ຍົນອອກ. ກໍຄືພວກອຶ່ງພວກຫຍັງຕ່າງ ແຕ່ວ່າມັນໄປຊ້າຊື່ໆ ເປັນໝາກຫອຍ. ເດ້ ມາແລ່ນມາສອງໂຕ. ໃສ? ເດ້ ແລ່ນມາໄຕ່ຄັນທ້າຍມາແລ້ວ. ໄປງົມໝາກຫອຍຊ່ອຍຜູ້ສາວ ຜູ້ບໍ່ໄປ ໃຈບໍ່ຖືກກາງແລ້ວ. ເບິດມື້ນຳອີກເນາະ ເຂົາເປີດຕູ້. ໄດ້ຟັງເພງເບິດມື້ແລ້ວ ເຂົາກິນດອງ ກິນດອງຍາມນີ້. ມັນຂຶ້ນມາແຕ່ນອກບ້ານເນາະ ຝົນຕົກນີ້ເນາະ. ຂຶ້ນມາແຕ່ຫ້ວຍເດ້. ຮອດບໍ່ບ້ານເຮົາ? ຮະ? ມັນຂຶ້ນຕອນນ້ຳໄຫຼເນາະ. ຍັງມັນມາແນວໃດແຫຼະ ຍັງມື້ເຊົ້າຍັງເຫັນໄຕ່ສະໜັ່ນຢູ່ ນ້ຳຍັງ ປາໄຕ່ບໍ່? ກະຫຼາຍເນາະ ຕະປູກະຫຼາຍອີກ. ກະຫຼາຍ. ທຳມະດາ. ມາເດີ ມາເດີ. ແລ້ວພີ່ນ້ອງ ບັດນີ້ເຫຼືອແຕ່ຂີ້ດິນປົກໜ້າມັນຊື່ໆ. ຕົວປົກໜ້ານີ້ຊິເນັ້ນເອົາແຕ່ຫຍ້າ ເພາະວ່າມັນຈະຊ່ອຍໃນການຍຶດເກາະຂອງພື້ນດິນ ບໍ່ໃຫ້ດິນເຈື່ອນ ບໍ່ໃຫ້ນ້ຳໄຫຼໄປ. ປາແລ່ນຂຶ້ນເລີຍນະ. ປາເຄັງບໍ່? ແລ້ວເສີຍເນາະ ຊຸມເຮົາປານ ເຂົ້າໜ້າຫວ່ານບໍ່? ແລ້ວເສີຍພີ່ນ້ອງເອີຍ ຂອບໃຈຫຼາຍໆເດີ ຜູ້ມາຢູ່ຊ່ອຍ. ຫຼາຍລໍ້ເຕີບແລ້ວ ຊຸກຊ່ອຍຈົນແລ້ວ. ອີ່ພໍ່ລາວເປັ່ງເຂົ້າອອກແຕ່ ເປັ່ງເຂົ້າວ່າຊັ້ນ ເປັ່ງນ້ຳອອກຕັ້ງແຕ່ເຂົ້າຫວ່ານພີ່ນ້ອງເອີຍ. ເຂົ້າຫວ່ານກໍຈັກອອກງາມສ່ຳໃດແຫຼະ ນ້ຳບົກຫຍັງຊິເຫັນວ່າມັນຊິເປັນຈັ່ງໃດ.